ເຈົ້າ ກ່ອນຈະກັບບ້ານເນາະ ເຮົາກໍໄດ້ມາແວ່ເບິ່ງຖ້ຳປິວເນາະ ເຈົ້າ. ຖ້ຳບ່ອນນີ້ແມ່ນຄາວສະໄໝສົງຄາມເນາະ ປະຊາຊົນຢູ່ແຖວບ້ານອ້ອມແອ້ມນີ້ເພິ່ນໄດ້ມາລີ້ຢູ່ເນາະ ແຕ່ຖືກຍົນສັດຕູມາຍິງເນາະ ຖືວ່າຕາຍຈຳນວນຫຼວງຫຼາຍເນາະ ເຈົ້າ. ຕໍ່ມານີ້ເຮົາກໍໄດ້ມາແວ່ເບິ່ງບໍ່ນ້ຳອຸ່ນເນາະ ຢູ່ເມືອງຄຳເຮົານີ້ແຫຼະ. ເບິ່ງໝໍ້ນ້ຳອຸ່ນ ມີສະຫາຍ ລາວກໍໃຈດີ ສີ່ສະຫາຍເນາະ ມີສະຫາຍປຸນແດ່ວ່າຊັ້ນ. ມາຢູ່ໃສນີ້? ອ່າງ ຢູ່ໃສລະ? ເບິ່ງຢູ່ແຖວໃດ? ໂອ້ ຢູ່ຊຽງຂວາງນີ້ ອ່າງນີ້. ເປັນຈັ່ງໃດເນາະ? ບວຍເປັນຄວາມຮ້ອນນະ. ໂອ້ ໄຂ່ມາຕົ້ມໄວ້. ໂອ້ ທຳມະດານີ້ແຫຼະ ທ່ອງທ່ຽວ ຢູ່ໃສ? ມັນເປັນແບບອ່າງ ເປັນແບບອ່າງເລີຍຫວາ? ໂອ້ ເປັນອ່າງພຸ້ນ ນ້ຳພຸ້ນລວຍພຸ້ນ. ໂອ້ ນ້ຳພຸ້ນເດີ. ໄປ ພາໄປເບິ່ງຢູ່ແຖວຟົດພຸ້ນແດ່. ໄປບໍ່ໄດ້ ຂ້າມນ້ຳບໍ່ໄດ້. ເປັນຈັ່ງໃດ? ອັນນີ້ໄຫຼອອກມາຈາກໃສນີ້ນະ? ຈາກບໍ່ນ້ຳອຸ່ນເລີຍ ນີ້ບໍ່ໃຫຍ່ມັນເລີຍເນາະ ອັນນີ້. ໂອ້ ອັນນີ້ຖືວ່າໄຫຼອອກຈາກບໍ່ອຸ່ນມັນເລີຍ. ໃສ ລອງຈັບເບິ່ງດູ ມັນຮ້ອນ. ໂອ້ ເຮົາສຳຜັດໄດ້ປະມານໝ່ອງ 40 45 ຫຼື 50 ອົງສາປະມານນີ້. ໂອ້ ມັນກໍຮ້ອນເຕີບຕົວະຊັ້ນນະ. ຮ້ອນ ຮ້ອນ ຮ້ອນ. ແມ່ນພະຍາດຕາຍນະ ແຕ່ວ່າ ພະຍາດຕົ້ມໄຂ່ໄດ້ເນາະ ຢູ່ຈຸດນີ້ເນາະ. ໂອ້ ແຕ່ຖ້າຈຸດທີ່ວ່າສາມາດຕົ້ມໄຂ່ໄດ້ ອາດຈະເປັນຢູ່ທາງບໍ່ໃຫຍ່. ໂຕນີ້ເປັນບໍ່ທີ່ວ່າເພິ່ນປ່ອຍ. ຢູ່ໃສບໍ່ໃຫຍ່ ມັນຢູ່ບ່ອນໃດ ບ່ອນມັນຮ້ອນໆນີ້? ບໍ່ໃຫຍ່ນີ້ ເຮົາຈະນຳໄປອີກປະມານໝ່ອງເນາະ. ບ່ອນທີ່ວ່າ ຈຸດທີ່ວ່າເຮົາສາມາດຕົ້ມໄຂ່ໄດ້ລະ ເປັນຂຶ້ນພຸ້ນໆ ຢູ່ພຸ້ນເນາະ. ໂອ້ ບ່ອນ ນັ້ນເນາະ ທີ່ເຫັນ ເຮົາເຫັນຄອງຢູ່ພຸ້ນເນາະ. ແຕ່ວ່າເຮົາບໍ່ສາມາດຊິເຂົ້າໄປໃກ້ໄດ້ ເພາະວ່າເພິ່ນມີປູກກົກໄມ້ເປັນຕົ້ນກະບອງເພັດເນາະ ລ້ອມຮອບໄວ້ເນາະ ອາດຈະກັນໄວ້ຢ້ານອັນຕະລາຍ ເພາະວ່າມີຄວາມຮ້ອນ ອາດຈະເຖິງ 90 ຫຼື 100 ອົງສາເນາະ ຢູ່ຈຸດນັ້ນເນາະ. ແຕ່ວ່າເຮົາຢູ່ທາງນອກທີ່ເຮົາສາມາດສຳຜັດໄດ້ຈາກອາຍນ້ຳທີ່ມັນຂຶ້ນມາ ກໍຖືວ່າມີຄວາມຮ້ອນເນາະ. ອໍ ສາມາດສຳຜັດນ້ຳໄດ້. ຮ້ອນຫວາ? ປະມານ ໂອ້ 60 ເລີຍນີ້. ໂອ້ ໄຂ່ມັນລວກຊິບໍ່ໄດ້ຫວາ? ຮູ້ສຶກວ່າເປັນຫຍັງເນາະ ມື້ນີ້ເຮົາມາເບິ່ງອ່າງນ້ຳຮ້ອນນີ້ເນາະ? ຕະລຶງ. ໂອ້ ສຳລັບຜູ້ທີ່ບໍ່ເຄີຍເຫັນ. ແມ່ນຕໍ່. ແຕ່ວ່າກໍໜ້າສົນໃຈຢູ່ ເປັນຫຍັງມັນຈັ່ງຮ້ອນແທ້? ແປວ່າອັນນ່າ ຕາມວ່ານີ້ແມ່ນ ມັນສາເຫດຍ້ອນແນວໃດເນາະ ມັນຈັ່ງຄ່ອຍ ຄິດວ່າຢູ່ທ້ອງແມ່ນບໍ່ຖ່ານຫີນ. ໂອ້ ທີ່ມີຖ່ານຫີນຫຼາຍ. ອັນນີ້ຕາມການສັນນິຖານ. ໂອ້ ມີຫຍັງບໍ່ຝາກເຖິງສະຫາຍເຍ່ຢູ່ບ້ານດຽວນີ້ເນາະ? ກະຢາກໃຫ້ສະຫາຍເຍ່ເອົາມາອາບລອງເບິ່ງ. ແຕ່ວ່າອາບນ້ຳສັກສິດຈັ່ງຊີ້ແຫຼະ ກັບຂຶ້ນໄປພະຍາດບາດເຍົານີ້ບໍ່ມີ. ໂອ້ ເຈົ້າ ເຈົ້າ ຫາຍແວັບກັບຕາເລີຍ. ຫາໂອກາດມາເດີທ່ຽວເດີ.